say hi ສະບາຍດີ ສະບາຍດີທຸກຄົນ. ເປີດພາບມາກັບພີ່ ໄດ້ເດີນທາງ ຊິໄປພູສາມມຸກ ພູສາມມຸກ ຊິພາກັນເດີນທາງໄປເນາະ. ແຕ່ວ່າກ່ອນຊິໄປກໍຕ້ອງ ນີ້ ໃຫ້ເບິ່ງຂ້າງທາງ ວິວທຳມະຊາດເນາະ. ອັນນີ້ກໍພາກັນກຳລັງເດີນທາງໄປ ນີ້ ຕອນນີ້ເປັນເວລາ 9 ໂມງ ຕື່ນສວຍແດ່ ມື້ນີ້ກໍເລີຍອອກມາເດີນທາງ. ອັນນີ້ແມ່ນເຮົາເດີນທາງຊິໄປບາງແສນພ້ອມເນາະ. ຕອນນີ້ກຳລັງເດີນທາງໄປ ນີ້ກຳລັງຂັບລົດມຸ່ງໜ້າໄປ. ນີ້ ວິວນີ້ງາມແຮງອີ່ຫຼີ. ບ່ອນທີ່ສາວເມຍຖ່າຍໃຫ້ເບິ່ງນີ້ບໍ່ແມ່ນອີ່ຫຍັງເດ້ ອັນນີ້ຢູ່ລຸ່ມຂົວນີ້ແມ່ນຂີ້ຕົມ ຄັນເອີ້ນອີກຢ່າງໜຶ່ງກະດິນໂຄນເນາະ ໂຄນຕົມວ່າຊັ້ນຊະ. ເຂົາເຈົ້າຊິມາຫາຈັບປູຈັບປາອີ່ຫຍັງຫັ້ນນະ. ແຕ່ວ່າໃຫ້ເບິ່ງມຸມຂ້າງນີ້ ຂ້າງນັ້ນກະງາມ. ນີ້ພາກັນມຸ່ງໜ້າມາ ດຽວຊິໃຫ້ເບິ່ງ. ແຕ່ວ່າວິວທຳມະຊາດງາມແຮງອີ່ຫຼີ. ນີ້ ມາຮອດແລ້ວເຢ. ອັນນີ້ຄືຮອດບາງແສນ ບາງແສນຮຽບຮ້ອຍແລ້ວ. ອ່າງສີລາ ນີ້ເດ້. ອັນນີ້ກໍຮອດອ່າງສີລາທ່າເຮືອ ອີ່ຫຍັງນີ້ແຫຼະ. ນີ້ ທາງນີ້ກໍໃຫ້ເບິ່ງວິວເລີຍ. ວິວນີ້ງາມອີ່ຫຼີເດ້. ເພາະວ່າຫຼັງຈາກເຮົາກັບມາແຕ່ສະໝຸດສົງຄາມ ເຮົາກໍມາຊົນບຸລີເນາະ. ແຕ່ໃຫ້ເບິ່ງວິວນີ້ ປ້າ ງາມແຮງອີ່ຫຼີ. ພຸ້ນນະສຸເຈົ້າ ເບິ່ງ. ເພາະວ່າມື້ນີ້ພາກັນຕັ້ງໃຈ ຕັ້ງໃຈຊິມາເລາະກິນອາຫານ ເລາະກິນອາຫານທະເລ ເພາະວ່າທາງສາວເມຍມາຫຼາຍມື້ກໍຍັງບໍ່ໄດ້ກິນຫັ້ນນະ ກໍເລີຍຢາກກິນຫອຍນາງລົມ ເພາະວ່າຢູ່ນີ້ນະ ເຂົາເຈົ້າຈັບມາລ້ຽງສົດໆເລີຍຫັ້ນນະ. ນີ້ ດຽວຊິໃຫ້ເບິ່ງ ເຈົ້າເບິ່ງນີ້ ນີ້ ວິວນີ້ ນີ້ ບ່ອນນີ້ ເຮົາອອກມາຈາກລົດນີ້ ຮູ້ສຶກເລີຍແບບກິນປາມົງປາໝຶກ ກິນເກາະກິນກຸ້ງຫັ້ນນະ. ໃນນີ້ຫາເຕັມຢູ່. ນີ້ ຍ່າງມາອີກໂຊນໜຶ່ງກະພີ້. ນີ້ ໃສ່ເບິ່ງ ນີ້ ອັນນີ້ນະເປັນອັນຂີ້ຕົມໝົດນີ້ ເຂົາເຈົ້າກໍອອກຫາຈັບຫາ ເພາະວ່າຕອນປະມານ 3 ຫຼື 4 ເອຍ ບໍ່ແມ່ນ ປະມານ 5 ໂມງ 6 ໂມງເນາະ ຊ່ວງກາງຄືນນະ ນ້ຳຊິຂຶ້ນຈັ່ງຊີ້ຫັ້ນນະ. ກໍເລີຍຍ່າງມາໃຫ້ເບິ່ງ. ນີ້ ຜູ້ໃດອັນຢາກໄດ້ປາໝຶກແຫ້ງ ປາແຫ້ງ ຫຼາຍຢ່າງ ຂຶ້ນຊື່ວ່າຂອງອາຫານທະເລຫັ້ນນະ ໃນນີ້ມີຄົບເບິດເນາະ. ລາຄາເລີ່ມຕົ້ນກະມີຫຼາຍແບບ ບໍ່ວ່າຊິໃຫຍ່ນ້ອຍຫຼາຍຈັ່ງຊີ້ຫັ້ນນະ. ແຕ່ວ່າສາວເມຍຂາກັບພຸ້ນແຫຼະ ກະຊິໄດ້ອັນຊື້ເມືອຝາກພໍ່ແມ່ ຊິໄດ້ອັນຊື້ເມືອ ບໍ່ແມ່ນຫຍັງເນາະ ເຮົາໄດ້ມາ ເຮົາກະຢາກຊື້ອັນປາໝຶກແຫ້ງນະ ສ່ວນຫຼາຍແຊບ ເອົາເມືອຍ່າງກິນ ໄວ້ກ່ຽວເຂົ້າ. ນີ້ໆໆ ອັນນີ້ກໍຫຍັງລະ ຂ້ອຍລືມລະ. ວັດອັນນີ້ງາມແຮງ ແຕ່ຈຳຊື່ບໍ່ໄດ້ ແຕ່ວ່າກາຍໄປກາຍມາຍອມຮັບວ່າງາມ. ເປັນບຸນຕາທີ່ວ່າໄດ້ມາເຫັນຫັ້ນນະ. ອັນນີ້ກໍພາກັນເດີນທາງມາ ໃກ້ຊິຮອດແລ້ວ. ນີ້ ຕັດພາບມາກະຮອດ ຂຶ້ນ ກຳລັງອັນຂີ່ລົດຂຶ້ນພູ ເຂົາເນາະ ເຂົາອັນສາມມຸກ ຊື່ນະ ຊື່ເຂົາສາມມຸກ. ທາງສາວເມຍກໍບໍ່ໄດ້ເຄີຍອັນຂຶ້ນຈັກເທື່ອ ແຕ່ວ່າຂີ່ລົດຜ່ານລົດກາຍ. ມື້ນີ້ກໍພາກັນຕັ້ງໃຈ ຕັ້ງໃຈອັນຊິຂຶ້ນມານີ້ນະ ກຳລັງຂຶ້ນມານີ້ເດ້. ລົດເຂົາເຈົ້າກໍມາຫຼາຍໆເນາະ. ວິວນີ້ງາມ ງາມແຮງອີ່ຫຼີ. ນີ້ ວິວ ເພາະວ່າຢູ່ໃນອັນນີ້ອະ ຊິມີລີງເດ້ ລີງຫຼາຍຫັ້ນນະ. ແຕ່ວ່າດຽວຊິໃຫ້ເບິ່ງເດີ ເພາະວ່າຫຼາຍຄົນກໍຂຶ້ນມາຖ່າຍຮູບຊົມວິວ. ຍອມຮັບງາມນະ ຂີ່ລົດກາຍ. ມື້ນີ້ມີໂອກາດກໍເລີຍຕັ້ງໃຈພາກັນຂຶ້ນມາ. ນີ້ ບັນຍາກາດດີຄັກພຸ້ນນະ. ຂ້ອຍກໍເລີຍຖ່າຍໃຫ້ເບິ່ງ. ນີ້ ວິວນີ້ດີໆໆ ວ່າຊັ້ນ. ພຸ້ນນີ້ທະເລເດ້ນະ. ປ້າ ພຸ້ນນະ ພຸ້ນນະ ເບິ່ງແດ່ ເບິ່ງແດ່. ງາມແຮງ ຂຶ້ນໄປ ຂຶ້ນມາຮອດແລ້ວ. ອ້າວ ທາງນີ້ກໍຫາບ່ອນຈອດລົດກ່ອນວ່າຊັ້ນ. ຟ້າວຫາບ່ອນຈອດລົດ ເສັດເປັນທີ່ຮຽບຮ້ອຍ ແລ້ວກໍຟ້າວລົງມານີ້ ມາໃຫ້ FC ເບິ່ງເລີຍ ວິວນີ້ງາມແຮງອີ່ຫຼີ. ມາເດີ ມາທ່ຽວນຳກັນ ມາຫຼິ້ນມາທ່ຽວນຳກັນ ມາພັກຜ່ອນ ບັນຍາກາດ ບ່ອນທີ່ວ່າສາວເມຍມານີ້ ມັນບໍ່ແດດ ຝົນກໍບໍ່ຕົກ ບໍ່ແດດຈັ່ງຊີ້ຫັ້ນນາ. ບັນຍາກາດດີແຮງຈັ່ງຊີ້ຫັ້ນນາ. ພຸ້ນນະ ປ້າ ງາມອີ່ຫຼີທຸກຄົນ ຂຶ້ນມານີ້ ພາກັນເວົ້າກັນ ໃຜຢາກມາລະມາເນາະ. ອັນນີ້ກໍບ່ອນຖ່າຍຮົງຖ່າຍຮູບ ເຮົາຢາກສ່ອງເບິ່ງ ບ່ອນໄກ ບ່ອນໄກເພິ່ນກໍຊິມີບ່ອນໃຫ້ສ່ອງເນາະ. ເຂົາສາມມຸກ ຊື່ນະ ຊື່ເຂົາສາມມຸກ. ໄດ້ມາເປັນບຸນ ໄດ້ມາເຫັນເປັນບຸນຕາແລ້ວຈັ່ງຊີ້ຫັ້ນນະ ເພາະວ່າເຫັນແຕ່ໃນຄລິບຈັ່ງຊີ້ຫັ້ນນະ ແລ້ວກໍໄດ້ມີໂອກາດໄດ້ມາເຫັນ ມ່ວນ. ທາງນີ້ກໍເຮັດບໍ່ເປັນ ສ່ອງເຂົ້າໄປແລ້ວສ່ອງຜິດ. ນີ້ລົດເຂົາເຈົ້າກໍຂຶ້ນມາຫຼາຍໆ ແລ້ວນີ້ນະ ລົດເຂົາເຈົ້າຂຶ້ນມາແຊວໆ ລົດຜູ້ໃດກໍຂຶ້ນມາ. ນີ້ ພຸ້ນ ແນມໄປເບິ່ງແດ່ ອໍ ສົດຊື່ນ. ໄດ້ຂຶ້ນມາ ເວລາເຫັນວິວຈັ່ງຊີ້ນະ ໂຄດສົດຊື່ນເລີຍ. ນີ້ ທາງເຮົາກໍລົດຈອດໄວ້ພຸ້ນເນາະ ກໍເລີຍພາກັນຂຶ້ນມາຖ່າຍວິວ ຫາຖ່າຍນີ້ ນີ້ຈະໃຫ້ເບິ່ງນີ້ນະ ທາງອັນລົງໄປນີ້ ເຮົາຊອດພຸ້ນນະ ແມ່ນລົງຮອດອັນທະເລອີກເນາະ ວິວງາມ ເໝາະກັບການຜູ້ໃດຢາກມາແບບ ມາຖ່າຍຄລິບບໍ ມາຖ່າຍຮູບບໍ ຈັ່ງຊີ້ຫັ້ນນະ. ມີ ນີ້ເຂົາໃຫ້ເບິ່ງນີ້ ນີ້ເຫັນບໍ່ ຍ່າງລົງໄປນີ້ແມ່ນທະເລໄດ້ລົງໄປຫະ ງາມ. ເໝາະກັບການພັກຜ່ອນແບບຊີ້ນະ ຜູ້ໃດຢາກພາຊູ້ພາແຟນ ມາພັກຜ່ອນ ຈັ່ງຊີ້ກໍມາໄດ້ ພາກັນມາ ມີໂອກາດແລ້ວກໍມາເນາະ. ນີ້ໆ ເວົ້າແລ້ວກໍພາກັນລົງໄປ ຫຼັງຈາກຖ່າຍຮຽບຮ້ອຍ ມາເບິ່ງອີ່ຫຍັງ ເຊັກອິນຫຍັງຮຽບຮ້ອຍແລ້ວກໍ ເອົາ ພາກັນລົງໄປ. ຂາລົງນີ້ກໍງາມເດ້ ຂາລົງນີ້ ຜູ້ ຊິໄວແດ່ໜ້ອຍໜຶ່ງ ຂາລົງໄປນີ້ກໍຊິໄວແດ່ໜ້ອຍໜຶ່ງ ເພາະວ່າມັນຊັນເດ້. ພາກັນລົງມາ ພາກັນລົງມາວ່າຊິເວົ້າກັນ ວ່າຊິໄປຫາກິນເຂົ້າກ່ອນ ວ່າຊີ້ຫັ້ນນະ ກໍເລີຍພາກັນ ເອົາ ເລາະໄປ ເລາະໄປ ເລາະໄປຕາມອັນ ໄປຫາ ໄປອັນບາງແສນວ່າຊັ້ນ ພາກັນໄປກິນອາຫານທະເລ. ພາກັນມຸ່ງໜ້າຕັ້ງໃຈມາ ມຸ່ງໜ້າໄປກິນອາຫານທະເລວ່າຊັ້ນ ເພາະວ່າເຮົາມາຮອດບ່ອນແລ້ວເນາະ ເຮົາກໍຕ້ອງກິນອາຫານທະເລຈັ່ງຊີ້ຫັ້ນນະ. ເພາະວ່າສ່ວນໂຕຂອງຂ້ອຍເອງ ຂ້ອຍມັກກິນອັນຫອຍນາງລົມກັບກຸ້ງຈັ່ງຊີ້ຫັ້ນນະ. ກໍເລີຍມຸ່ງໜ້າມາພີ້ນະ ພາກັນຕັ້ງໃຈມາ. ນີ້ໆໆ ໃສ່ເບິ່ງ ແລ້ວກໍມີລີງອີກໃດ໋. ນີ້ລີງນີ້ນັ່ງຂະໝອກຂະແມັກ ຂະໝອກຂະແມັກນີ້ເດ້ ເຫັນບໍ່? ມີນົກມີລີງອີ່ຫຍັງ ເຂົາເຈົ້າເອົາ ເຮົາຢາກເອົາອັນ ເຮົາໄປແວ່ຊື້ໝາກກ້ວຍອີ່ຫຍັງນີ້ໄວ້ໃຫ້ລີງ ມະເກືອລີງນີ້ກໍໄດ້ຄືກັນ. ນີ້ ແຕ່ວ່າທາງສະເໝີຊິໃຫ້ເບິ່ງວິວນີ້ ບໍ່ລົງໄປນີ້ ເຫັນບໍ່? ທະເລນີ້ງາມອີ່ຫຼີໃດ໋. ນີ້ ພາກັນໄປ ພາກັນໄປຫາແນວກິນວ່າຊັ້ນ. ໄປຫາແນວກິນກ່ອນ. ມື້ນີ້ກໍຕັ້ງໃຈມາໄດ້ສ່ຳນີ້ແຫຼະ ເພາະບໍ່ໄດ້ໄປທາງໃດເດ້. ພາກັນເວົ້າກັນວ່າ ພາກັນໄປສ່ຳນີ້ວ່າຊັ້ນ. ຫິວເຂົ້າ ຕັ້ງໃຈຫິວເຂົ້າ ພາກັນມາກິນເຂົ້າພຸ້ນ. ນີ້ອາຫານໃສ່ເບິ່ງ ອັນນີ້ເປັນຍຳລວມ ນີ້ກໍຫອຍນາງລົມ ກຸ້ງແຊ່ນ້ຳປາ ແລ້ວກໍປີ້ງປາໝຶກ. ໂອ້ຍ ອາຫານແຊບ. ນີ້ບ່ອນພັກ ບ່ອນນັ່ງຫຼິ້ນ. ມາ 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 ທຸກຄົນ.